ທຸກຄົນ ມື້ນີ້ມາພໍ້ກັບບ່າວຝົນເຊັ່ນເກົ່າເຊັ່ນເຄີຍອີກເນາະ. ນີ້ກະຊິມາເຮັດນີ້ເດີ ນີ້ທຸກຄົນ ນີ້ ນີ້ ເຫັນບໍ່ ນີ້ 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 ຫອຍ ນີ້ ນີ້ ເຄື່ອງປຸງ ນີ້ ເຄື່ອງອົບຫອຍ ຊັ້ນເນາະ. ນີ້ ວັນນີ້ກະເຮົາຊິມາຕຳເລີຍເນາະ ມາຕຳເລີຍເນາະ ນີ້ ມາຕຳເລີຍ ຕຳຈັ່ງຊີ້ເດີທຸກຄົນເດີ ຕຳມັນແຫຼກໆ ເພື່ອມັນເຂົ້າກັບຫອຍເຮົາຊິອົບເດ້. ເຮັດແບບບ້ານນອກ ກິນແບບບ້ານນອກ ບ້ານນອກນີ້ ອົບຫອຍ ບ່າວຝົນຊິພາອົບຫອຍໃຫ້ກິນ ແລ້ວກະກິນໃຫ້ເບິ່ງ. ກຳລັງຕຳຢູ່ທຸກຄົນ ລໍຖ້າເດີ. ນີ້ເນາະທຸກຄົນເນາະ ນີ້ ນີ້ ແຫຼກແລ້ວທຸກຄົນ ແຫຼກແລ້ວກະຫອຍເນາະ. ໂອ້ໂຫ ເນາະ ເຮົາກະເອົາຫອຍໃສ່ນີ້ເລີຍ ໃສ່ໃນໝໍ້ເລີຍ ໃສ່ໃນໝໍ້. ເອົາມືໃສ່ມັນໂລດທຸກຄົນນີ້ ເອົາມືໃສ່ເລີຍນະນີ້. ອົບຫອຍນີ້ ບ່າວຝົນຊິອົບຫອຍໃຫ້ກິນເດີທຸກຄົນເດີ. ຢ່າລືມກົດໄລກົດແຊ ກົດຕິດຕາມບ່າວຝົນແດ່ເດີທຸກຄົນເດີ. ບໍ່ມີຄົນຕິດຕາມແດ່ ເຮັດຊ່ອງນີ້ມາແດ່ ເຮັດນ້ຳປາໃສ່ມັນນົວເນາະທຸກຄົນເນາະ. ຄົນເລີຍ ນີ້ເຮົາມືຄົນເນາະ. ຫຼັງຈາກນັ້ນກະໃສ່ຜົງແປ້ງນົວ ລາວວ່າແປ້ງນົວ ໄທວ່າຊູລົດເນາະ ໃສ່ເລີຍ. ເກືອໃສ່ໜ້ອຍໜຶ່ງເດີທຸກຄົນ ເພາະວ່າເຮົາໃສ່ນ້ຳປາ ຢ່າມັນເຄັມ. ເນາະ ແລ້ວຈັ່ງຊີ້ເນາະ. ແລ້ວຈັ່ງຊີ້ແລ້ວເຮົາກະເອົາໄປຄ້າງເລີຍເນາະ ນີ້ເນາະ ຄ້າງເລີຍເນາະ ມາຄ້າງເລີຍເດີ ມາເດີ ເອົາ ຄ້າງເລີຍ ໝໍ້ແດງເລີຍ. ກ່ອນອື່ນກະລ້າງມືກ່ອນເດີທຸກຄົນເດີ. ຊິລ້າງມືກ່ອນ. ຫຼັງຈາກຄ້າງໄວ້ແລ້ວເນາະ ບັດນີ້ເນາະທຸກຄົນເນາະ ບ່າວຝົນກະຊິມາເຮັດອັນນີ້ຕໍ່ເດີ ນີ້ ມາເຮັດແຈ່ວ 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 ແຈ່ວຫອຍເນາະ ກິນແຈ່ວຫອຍນີ້. ບ່າວຝົນເຮັດໃສ່ພິກດິບເລີຍເດີທຸກຄົນເດີ ໃສ່ເລີຍພິກດິບ. ໃສ່ແປ້ງນົວ ເກືອໜ້ອຍໜຶ່ງ ໃສ່ຫຼາຍກະຢ້ານມັນເຄັມທຸກຄົນ. ຫຼັງຈາກກະຕຳເນາະ ຕຳພິກມັນແຫຼກກ່ອນ. ຜ່າຜັກທຽມກ່ອນເດີທຸກຄົນເດີ. ຫາຜັກທຽມກ່ອນ. ນີ້ເນາະ ກໍມາແລ້ວເນາະ ນີ້ເນາະ ນີ້ຜັກທຽມເດີທຸກຄົນເດີ ໃສ່ ພໍແລ້ວ ໃສ່ຫຼາຍໆ ກໍຢ້ານມັນບໍ່ແຊບ. ໃສ່ຫອມບົວແລ້ວກະເອົາມະນາວເນາະ ນີ້ເນາະ. ນີ້ໝາກນາວເດີທຸກຄົນເດີ ໝາກນາວ. ໂອ້ ຊິມາຊອຍ ນີ້ ຊອຍ. ຫຼັງຈາກຊອຍແລ້ວກະບໍ່ມີຫຍັງດອກທຸກຄົນເນາະ ບີບໝາກນາວໃສ່ ບີບໝາກນາວໃສ່ໃຫ້ສົມໆເດີທຸກຄົນເດີ ແລ້ວກະເອົານີ້ ຫອມບົວນີ້ລົງໃສ່ຄົກເຮົານຳ ຄືຈັ່ງຊີ້ນະ ລົງໃສ່ຄົກນຳ ນ້ຳປາ ຄົນນີ້ມັກໃສ່ນ້ຳປາ ໃສ່ນ້ຳປາເລີຍ ໃສ່ນ້ຳປາແລ້ວກະຄົນເນາະທຸກຄົນເນາະ. ບ່ວງໄປໃສວະ? ຄົນ ຄົນນະ ຈັກໜ້ອຍກໍລໍຖ້າເນາະ ຖ້າຫອຍສຸກເດີທຸກຄົນເດີ. ຈັກໜ້ອຍເຮົາກະມາເບິ່ງມາລຸ້ນນຳກັນເນາະ ຖ້າຫອຍສຸກກ່ອນເນາະ. ມາເດີ ມາເດີ ມາເດີທຸກຄົນເດີ. ບໍ່ມີຫຍັງມື້ນີ້ ເຂົ້າເຊົ້ານີ້ ນີ້ແຫຼະ ຊີວິດຂອງຄົນບ້ານນອກ ບ້ານນອກບ້ານນາ ບໍ່ມີຫຍັງ ມີແຕ່ຫອຍນີ້ ນີ້ເດີ ຫອຍນີ້ ຄົນມາກິນແຈ່ວຫອຍ ເຮັດແຈ່ວຫອຍ ກິນແບບບ້ານນອກ. ໂອ້ ຄັກເວີຍ. ໃຜກໍວ່າຫິວ ມາເດີ ມາເດີ ມາ ມາ ມາກິນນຳກັນນີ້. ຕອນນີ້ນີ້ບໍ່ມີຄົນ ບໍ່ມີໝູ່ກິນນຳນີ້ ມາກິນນຳກັນ. ອົບຫອຍ ອົບຫອຍນີ້ມັນຕົ້ມອົບ ໂອ້ ຫອມແຊບ. ໂອ້ ພີ່ນ້ອງເອີຍ ແຊບຫຼາຍຫອຍ. ສຸດຍອດ ສຸດຍອດ ສຸດຍອດ.